ລາວຍີ່ປຸ່ນລົງນາມເອກະສານແລກປ່ຽນໂຄງການສະໜອງທຶນການສຶກສາໃນການພັດທະນາຊັບພະນາກອນມະນຸດໃຫ້ແກ່ສປປລາວມູນຄ່າ 420 ລ້ານເຢນໃນຕອນເຊົ້າຂອງວັນທີ 25 ມິຖຸນາ 2025 ທີ່ກະຊວງການຕ່າງປະເທດໄດ້มีພິທີລົງນາມເອກະສານແລກປ່ຽນໂຄງການສະໜອງທຶນການສຶກສາໃນການພັດທະນາຊັບພະນາກອນມະនុດຈາກລັດฐບານຍີ່ປຸ່ນໃຫ້ແກ່ສປລາວ The Project for Human Resource Development Scholarship Hirote ມູນຄ່า 420 ล้ານເຢນເຊິ່ງທ່ານນາງຟອງສະມຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດຕ່າງໜ້າລັດឋະບານແຫ່ງສປປລາວ ແລະ ທ່ານ ໂຄອິຊູມິ ຊືໂຕມຸ ເອກອັກຄະລາຊະທູດຍີ່ປຸ່ນປະຈຳສປປລາວຕ່າງໜ້າລັດຖະບານຍີ່ປຸ່ນເປັນຜູ້ລົງນາມໂດຍມີພັກສ່ວນກ່ຽວຂ້ອງສອງຝ່າຍລາວ ແລະ ຍີ່ປຸ່ນເຂົ້າຮ່ວມເປັນສັກຄີພິຍານຕະຫຼອດໄລຍະ 25 ปีທີ່ຜ່ານມາການຊ່ວຍເຫຼືອຂອງລັດຖະບານຍີ່ປຸ່ນໃນການສະໜອງທຶນການສຶກສາເພື່ອການພັດທະນາຊັບພະນາກອນມະນຸດຫຼື ທຶນການສຶກສາ JDS ໄດ້ຍົກລະດັບຄິດຄວາມສາມາດຂອງພະນັກງານລັດຖະກອນໜຸ່ມຂອງລາວຫຼາຍກว่า 500 ຄົນໃນການສຶກສາລະດັບປະລິນຍາໂທ ແລະ ປະລິນຍາເອກໃນຫຼາກຫຼາຍສາຂາວິຊາເປັນຕົ້ນແມ່ນການບໍລິຫານລັດ ເສດຖະກິດ ການພົວພັນສາກົນ ກະສິກຳ ແລະ ສິ່ງແວດລ້ອມ ແລະ ອື່ນຢູ່ບັນດາມະຫາວິທະຍາໄລທີ່มีຊື່ສຽງຂອງຍີ່ປຸ່ນເຊິ່ງພະນັກງານລັດຖະກອນລາວທີ່ໄດ້ຮັບທຶນການສຶກສາດັ່ງກ່າວໄດ້ນຳເອົາຄວາມຮູ້ ບົດຮຽນ ແລະ ປະສົບການທີ່ຫຼາກຫຼາຍຈາກປະເທດຍີ່ປຸ່ນພັນຂະຫຍາຍ ແລະ ມູນໄຂ້ເຂົ້າໃນການປະຕິບັດໜ້າທີ່ຂອງຕົນຢ່າງຕ່າງໜ້າກໍຄືການສືບຕໍ່ສ້າງສາ ແລະ ພັດທະນາສົບວລາວເປັນແຕ່ລະໄລຍະນອກຈາກນີ້ຕະຫຼອດໄລຍະຫຼາຍປີຜ່ານມາລັດຖະບານ ແລະ ປະຊາຊົນຍີ່ປຸ່ນຍັງໄດ້ສະໜັບສະໜູນ ແລະ ຮ່ວມມືຊ່ວຍເຫຼືອສປປລາວໃນການພັດທະນາເສດຖະກິດສັງຄົມເປັນຕົ້ນແມ່ນການພັດທະນາໂຄງລ່າງພື້ນຖານ ການພັດທະນາຊັບພະຍາກອນມະນຸດ ສາທາລະນະສຸກ ກະສິກຳປ່າໄມ້ ແລະ ອື່ນພິເສດການช่ວຍເຫຼືອຢ່າງທັນການຢູ່ຄົງເຂດທີ່ໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດ ແລະ ການເກັບກຸລະເບີດທີ່ບໍ່ທັນແຕກຕົກຄ້າງຢູ່ XOU ສປປລາວສະເພາະຄົງເຂດການพัດທະນາຊັບພະຍາກອນມະນຸດແມ່ນໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາຂະແໜ່ງການສຶກສາເປັນຕົ້ນແມ່ນການກໍ່ສ້າງ ແລະ ຊ້ອມແປງໂຮງຮຽນຢູ່ເຂດຫ່າງໄກຊອກລີກ ການປັບປຸງສູນພັດທະນາຄູ່ຂັ້ນແຂວງກໍຄືການປັບປຸງສະພາບແວດລ້ອມການສຶກษາ ການສະໜອງອຸປະກອນການສຶກສາທີ່ຈຳເປັນ ການສະໜອງທຶນການศึກษາ ແລະ ອື່ນໃນໂອກາດนี้ທ່ານຮອງລັດຖະມົນຕີຟອງສະມຸດ ອັນລາວັນ ກໍໄດ້ຕ່າງໜ້າລັດឋະບານແຫ່ງສປປລາວສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນຍີ່ປຸ່ນທີ່ໄດ້ໃຫ້ການສະໜັບສະໜູນ ແລະ ຮ່ວມມືຊ່ວຍເຫຼືອສປປລາວຕະຫຼອດໄລຍະຜ່ານມາອັນໄດ້ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໄດ້ຮັບການຍົກລະດັບຂຶ້ນເປັນກາວ ແລະ ຈະນຳໃຊ້ການຊ່ວຍເຫຼືອທຶນການສຶກສາຄັ້ງนี้ໃຫ້ເກີດຜົນປະໂຍດສູງສຸດพร้ອມທັງສະແດງຄວາມຫວັງວ່າສປປລາວຈະສືບຕໍ່ໄດ້ຮັບການສະໜັບສະໜູນ ແລະ ການຮ່ວມມືຢ່າງຕໍ່ເນື່ອງໃນຊຸມປີຕໍ່ໜ້າ ແລະ ສະແດງຄວາມພ້ອມໃນການເຮັດວຽກຮ່ວມກັບ Freeญี่ปุ่ນເພື່ອສືບຕໍ່ຈັດບັນດາກິດຈະກຳຮ່ວມການສະເລີ່ມສະລອງສາຍພົວພັນທາງການທູດລາວຍີ່ປຸ່ນຄົບຮອບ 70 ปีໃນປີ 2025 นี้ໃຫ້มีບັນຍາກາດ ແລະ มีເນື້ອໃນรວມທັງການສືບຕໍ່ພັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານລາວຍີ່ປຸ່ນທີ່ໄດ້ຮັບການຍົກລະດັບໃນທ້າຍເດືອນມັງກອນ 2025 ທີ່ຜ່ານມາໃຫ້ເປັນຮູບທຳ ແລະ ເລິກເຊິ່ງໃນຊຸມປີຕໍ່ໜ້າໃນຂະນະດຽວกันท่านเอกอัครราชทูตโคอิซุมิซึโตมุก็ได้แสดงความหมายมั่นว่าจะสืบต่อเฮ็ดเวียกร่วมกับฝ่ายลาวอย่างใกล้ชิดเพื่อส่งเสริมสายพัวพันมิตรภาพและการร่วมมืออันดีงามก็คือการเป็นคู่ร่วมยุทธศาสตร์รอบด้านให้ได้รับการพัฒนายิ่งขึ้นไปเพื่อนำเอาผลประโยชน์สูงสุดมาสู่ประชาชนสองชาติญี่ปุ่นและลาวในต่อหน้า